າຍ ສະບາຍດີເດີ. ຕອນນີ້ຢູ່ບ້ານເຫຼົ່າສຸລິຍະນີ້ເດ້ ເພິ່ນກຳລັງທີ່ເຮັດບຸນເນາະ ຕັ້ງບຸນ ແລະກະເພື່ອສົມທົບທຶນສ້າງພະທາດໃຫຍ່ບ້ານເຫຼົ່າສຸລິຍະໃຫ້ເສັດສົມບູນພາຍໃນປີ 2026 ແລະເພິ່ນຊິສະເຫຼີມສະຫຼອງຢູ່ຫ້ອງການບ້ານ ກະຖືວ່າມີ ກະຕາມມາຢູ່ເລີຍບໍ່ ມາຫຸງບໍ່ ຫ້ອງການບ້ານ ມີອາຫານການກິນຢູ່ນີ້ ເພິ່ນກິນເຂົ້າສາມັກຄີ ເພິ່ນຫຼາກຫຼາຍ ຫຼາກຫຼາຍ ແລະກະມີພໍ່ແມ່ພີ່ນ້ອງປະຊາຊົນຊາວບ້ານເຫຼົ່າສຸລິຍະ ເພິ່ນກຳລັງກິນເຂົ້າກິນນ້ຳຢູ່ນີ້ນະ ນີ້ ໂອ້ຍ ດ້ານໃນກະມີສິລະປະ ອັນນີ້ກະຄືນ້ອງໆສິລະປະທີ່ກຳລັງຈະຮັບປະທານອາຫານ ແລະກະຫຼາກຫຼາຍ ຕົວມາພຽງເຮີ້ຍ ຄົນຫຼໍ່ຄົນສວຍ ນີ້ ລົງນີ້ ລົງກະໄດ້ ນີ້ ລົງນີ້ເລີຍ ມາທາງນີ້ ໂອ້ຍ ຍິງດອນ ຫັ້ນເດ້ນະ ນ້ອງໆສິລະປະກຳລັງຮັບປະທານອາຫານທ່ຽງເນາະ ກະເທິງນຳພາດ້ວຍຍິງ ນຳພາດ້ວຍຍິງເນາະ ແລ້ວກະມີອາຫານການກິນທີ່ຈະມາເສີບແບບປະເພດພື້ນບ້ານເນາະ ມາທາງນີ້ກະກຳລັງຮັບປະທານອາຫານເດີ ຫຼາກຫຼາຍນ້ອງໆເນາະ ກະຖືວ່າທາງອ້າຍໃຫຍ່ເພິ່ນເນາະ ມີຫຼາກຫຼາຍ ແລະກະທັງນອກທັງໃນເນາະ ມີການຮັບປະທານອາຫານແກງຂີ້ເຫຼັກ ລາບໝູຕ່າງໆ ຢູ່ທາງດ້ານນອກກະເນາະ ຢູ່ທາງດ້ານນອກແມ່ນ ຢູ່ທາງນັ້ນເພິ່ນມີກອງບຸນເນາະ ໃຜຢາກໂມຢາກທານ ຫຼືວ່າຢາກອີ່ຫຍັງ ສົມທົບທຶນນະ ສົມທົບທຶນນະ ສ້າງພະທາດ ໂດຍສະເພາະກະເປັນພະທາດໃຫຍ່ຢູ່ເຫຼົ່າສຸລິຍະເດີ ໃຫຍ່ແຮງໃດ ໃກ້ຊິເສັດສົມບູນແລ້ວແຫຼະ ຍັງ ກະຄືວ່າຄວາມພ້ອມຢູ່ 99 ຖືວ່າໃຜທີ່ມາສ້າງ ຫຼືວ່າໃຜທີ່ມາໂມ ກະບອກໄດ້ເລີຍວ່າຈະເປັນບຸນອັນໃຫຍ່ຫຼວງທີ່ຈະຮ່ວມສ້າງພະທາດເນາະ ເຫຼົ່າສຸລິຍະ ຖືວ່າໃຫຍ່ ໃຫຍ່ອີ່ຫຼີເນາະ ບໍ່ໄດ້ແມ່ນວ່ານ້ອຍໃດເນາະ ກະຖືວ່າພໍ່ແມ່ພີ່ນ້ອງປະຊາຊົນທາງນັ້ນກະຫຼາຍຫຼາຍ ທາງນັ້ນກະມີອາຫານການກິນ ເພິ່ນແຈກເພິ່ນແຖມມາ ມີພາເຂົ້າເອົາລົງມາໃຫ້ແຂກຕ່າງບ້ານຕ່າງເມືອງໄດ້ຮັບປະທານ ໂດຍສະເພາະກະທາງການນຳ ບໍ່ວ່າຈະເປັນທາງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ແລະກະມີການນຳຈາກຂັ້ນເມືອງ ເມືອງຈຳພອນ ແຂວງສະຫວັນນະເຂດເດີ ພີ່ນ້ອງປ້ອງປາຍ ຫຼາຍອີ່ຫຼີນີ້ເດ້ ເພິ່ນວ່າອາຫານການກິນແຊບໄດ໋ນີ້ໄດ໋ ເພິ່ນກຳລັງອາຫານການກິນມາສົມທົບ ແລະກະຖືວ່າເອົາມາຕ້ອນຮັບແຂກພາຍໃນບ້ານ ຫຼືວ່າຢູ່ຫ້ອງການບ້ານ ກະຖືວ່າຫັ້ນເດ້ ພີ່ນ້ອງປ້ອງປາຍຊາວບ້ານເພິ່ນກຳລັງຮັບປະທານອາຫານ ຫຼາຍແທ້ຫຼາຍວ່າເດີ ນີ້ເດີ ທາງດ້ານໃນກະມີການນຳ ແລະກະມີນ້ອງໆນັກສິລະປະ ແລະກະເຂົ້າມາຮ່ວມໃນການຮັບປະທານອາຫານ ແລະກະມີຫຼາຍໆເນາະ ທ່ານທີ່ເຂົ້າມາຢູ່ທາງນີ້ ແລະກະບອກໄດ້ເລີຍວ່າແຊບແທ້ແຊບຈິງ ແຊບອີ່ຫຼີ ແນວກິນແນວຢູ່ ບໍ່ວ່າບໍ່ອຶດບໍ່ຢາກເດ້. ໂອເຄເນາະ ບັດນີ້ເຮົາຊິຖ່າຍໃຫ້ເບິ່ງອີກເດີ ບາຍບາຍ ຕໍ່ຄລິບໜ້າ.